ປະຕິສັນຖານຈັກເລັກນ້ອຍ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບໍລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳ ອັນເປັນທຳທີ່ພະຜູ້ມີພະພາກເຈົ້າບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງ ຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ສົມບູນດ້ວຍຄຸນມີສິນເປັນຕົ້ນ. ຂໍຖວາຍຄວາມເຄົາລົບພະອາຈານບຸນກອງ ແດນພູໄທ, ພະອາຈານບຸນເລີຍ ປັນຍານັນທະ ດ້ວຍຄວາມເຄົາລົບຢ່າງສູງ, ຕະຫຼອດເຖິງພະເຖລານຸເຖລະ ເພື່ອນສາທະມິກທຸກຮູບທຸກອົງ. ຂໍໂອກາດກ່າວສິ່ງລະອັນພັນລະໜ້ອຍ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນວາລະໂອກາດນີ້, ໂດຍສະເພາະມື້ນີ້ກະພໍ່ອອກໝານ ແມ່ອອກປານເນາະ ມີຄວາມປະສົງຢາກຈະໄດ້ສິລິມົງຄົນ ໄດ້ນິມົນໃຫ້ຄະນະຈາລິກທຸດົງຕາມຮອຍທຳ ພ້ອມດ້ວຍພະເຖລະ ເຂົ້າມາສູ່ຕະກຸນ ເພື່ອໄດ້ຄຳນັບຮັບຕ້ອນ ເພື່ອຈະໄດ້ເຮັດກຸສົນໃຫ້ເກີດຂຶ້ນໃນໃຈ. ລຳດັບຕໍ່ໄປ ພວກເຮົາກໍຮ່ວມກັນຟັງທຳຈັກເລັກນ້ອຍ. ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ ທຳມະເທສີ ປະລາພະໂວ ອິຕິເຫຕັງ ວິຊານາມະ ປະທະໂມ ໂສ ປະລາພະໂວ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ໃນຄຳພີຂຸດທະກະນິກາຍ ຂຸດທະກະປາຖະ. ພະອົງຕັດວ່າ ສຸວິຊາໂນ ພະວັງ ໂຫຕິ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງ ໂຫຕິ ທຳມະເທສີ ປະລາພະໂວ ອິຕິເຫຕັງ ວິຊານາມະ ປະທະໂມ ໂສ ປະລາພະໂວ. ກ່ອນຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍອະນຸໂມທະນາບຸນນຳຄອບຄົວຂອງພໍ່ອອກໝານ ແມ່ອອກປານ ພ້ອມດ້ວຍເພື່ອນກັນລະຍານະມິດ ຍາດຕິກາວົງສາເໝິດສູ່ຜູ້ສູ່ຄົນ ມີຄວາມປະສົງຢາກຈະໄດ້ຄວາມເປັນສິລິມົງຄົນ ແລະກະເຊື້ອເຊີນທ່ານຜູ້ມີສິນເຂົ້າສູ່ຕະກຸນ. ມື້ນີ້ຄະນະຈາລິກທຸດົງຕາມຮອຍທຳ ກະໄດ້ມີໂອກາດເຂົ້າມາຮ່ວມຈະເລີນກຸສົນນຳ. ຕັ້ງແຕ່ເຂົ້າມາ ຍາດໂຍມກໍລຸກຂຶ້ນໄປຕ້ອນຮັບ, ລ້າງຕີນ, ເຊັດຕີນ, ເຊື້ອເຊີນໃຫ້ນັ່ງເທິງອາສະນະ, ຈັດນ້ຳປານະມາຖວາຍ, ມີການທຳຄວາມເຄົາລົບກາບໄຫວ້ ສັນລະເສີນພະລັດຕະນະໄຕ ແລະກະມີຄວາມປະສົງຢາກຈະຟັງທຳອີກ. ສະນັ້ນ ກິດອັນເປັນກຸສົນເຫຼົ່ານີ້ ພວກເຮົາກະເຮັດໃຫ້ເກີດຂຶ້ນ ເອີ້ນວ່າຄວາມເປັນມົງຄົນ. ມົງຄົນ ມົງຄົນທີ່ພວກເຮົາວ່າກັນນັ້ນ ບາງຄັ້ງບາງຄາວພວກເຮົາກໍເຂົ້າໃຈຍັງບໍ່ຕົງເນາະ. ມົງຄົນຄືຫຍັງ? ມົງຄົນນີ້ຄືເຫດແຫ່ງຄວາມຈະເລີນ. ແມ່ນຫຍັງລະເປັນເຫດຂອງຄວາມຈະເລີນຢ່າງແທ້ຈິງ? ກໍຄືບຸນກຸສົນ. ບຸນກຸສົນນັ້ນແຫຼະເຮັດໃຫ້ຄົນຈະເລີນ. ເມື່ອເວລາບຸນສົ່ງຜົນ, ບຸກຄົນກະໄດ້ປະສົບຄວາມສຸກ, ບໍ່ວ່າຈະເປັນທາງກາຍ, ບໍ່ວ່າຈະເປັນທາງໃຈ. ສະນັ້ນ ມົງຄົນພະຜູ້ມີພະພາກເຈົ້າສະແດງເອົາໄວ້ເຖິງ 38 ປະການ ໃນສະເພາະມົງຄົນລະສູດເທົ່ານັ້ນເນາະ. ໃນສະໄໝພຸດທະການ ມີຄົນຈຳນວນຫຼາຍທີ່ມີການຖົກຖຽງກັນເລື່ອງຂອງຄວາມເປັນມົງຄົນ. ກໍສອບຖາມກັນ ຜູ້ໃດກໍເຂົ້າໃຈແຕກຕ່າງກັນໄປ. ບາງຄົນກໍບອກໄດ້ເຫັນເປັນມົງຄົນ. ຄົນກຸ່ມນີ້ກໍຖືກເອີ້ນວ່າ ທິດຖະມັງຄະລິກະ. ບາງຄົນຄິດວ່າການໄດ້ຟັງສຽງຢ່າງໃດຢ່າງໜຶ່ງ ຕື່ນແຕ່ເຊົ້າມາໄດ້ຍິນສຽງແບບນັ້ນຈະເປັນມົງຄົນ ກໍເອີ້ນວ່າ ສຸຕະມັງຄະລິກະ. ບາງຄົນເຂົ້າໃຈວ່າໄດ້ດົມກິ່ນແດ່ ໄດ້ຊິມລົດຊາດແດ່ ໄດ້ສຳຜັດແດ່ ຢ່າງໃດຢ່າງໜຶ່ງກໍຕາມ ເປັນມົງຄົນ ກໍເອີ້ນພວກນີ້ວ່າ ມຸດຕະມັງຄະລິກະ. ຄວາມເຫັນແຕກຕ່າງກັນ ກາຍເປັນກຸ່ມ ກາຍເປັນກ້ອນບາດນີ້. ເມື່ອເປັນກຸ່ມເປັນກ້ອນແລ້ວ ເທວະດາກໍແຕກເປັນກຸ່ມເປັນກ້ອນຄືກັນ. ສຸດທ້າຍ ທ້າວສັກກະເທວະລາດກໍເລີຍໄດ້ພາພວກເທວະດາທັງຫຼາຍເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ສອບຖາມເຖິງຄວາມເປັນມົງຄົນ. ພະພຸດທະເຈົ້າກໍຕັດເລື່ອງມົງຄົນລະສູດ ອະເສວະນາຈະພາລານັງ ປັນດິຕານັນຈະເສວະນາ ເປັນຕົ້ນ ຈົນຄົບ 38 ປະການ. ນີ້ແຫຼະເປັນມົງຄົນອັນສູງສຸດ. ບຸກຄົນໃດກໍຕາມ ປະກອບມົງຄົນເຫຼົ່ານີ້ຢູ່ ຍ່ອມເປັນຜູ້ຜາບແພ້ຂ້າເສິກ, ຍ່ອມເປັນຜູ້ໄດ້ມົງຄົນອັນປະເສີດ, ໄດ້ຄວາມສະຫວັດດີ. ພະອົງກໍຕັດໄປຕາມລຳດັບ. ຫຼັງຈາກນັ້ນ ມື້ຕໍ່ມາ ເທວະດາທັງຫຼາຍກໍເຂົ້າໄປເຝົ້າພະພຸດທະເຈົ້າອີກ. ເຮົາໄດ້ຟັງເລື່ອງຂອງຄວາມເປັນມົງຄົນແລ້ວ ແລະ ຄວາມບໍ່ເປັນມົງຄົນເດ້ ເປັນແນວໃດ? ເອີ້ນວ່າອັບປະມົງຄົນ. ປະລາພະວະ ຄວາມເສື່ອມ ຄວາມເສື່ອມເນາະ. ເທວະດາຈຳນວນຫຼາຍກໍເຂົ້າໄປເຝົ້າພະຜູ້ມີພະພາກເຈົ້າອີກ ແລະ ກໍໄດ້ກາບທູນຖາມພະພຸດທະເຈົ້າວ່າ ຂ້າແຕ່ພະໂຄດົມຜູ້ຈະເລີນ, ພວກຂ້ານ້ອຍມາເພື່ອຖາມເຫດແຫ່ງຄວາມເສື່ອມ. ຂໍພະຜູ້ມີພະພາກເຈົ້າ ອັນຂ້າພະເຈົ້າຖາມແລ້ວ ຈົ່ງຕອບແດ່ທ້ອນ. ຢາກຮູ້ແທ້ເດ້ ເຫດແຫ່ງຄວາມເສື່ອມນີ້ເປັນແນວໃດ? ພະຜູ້ມີພະພາກເຈົ້າກໍເລີຍຕັດປະລາພະວະສູດທັງສູດເລີຍ ວ່າດ້ວຍເລື່ອງຂອງຄວາມເສື່ອມ ຫຼື ປາກທາງແຫ່ງຄວາມເສື່ອມ. ແຕ່ອາດຕະມາຈະຍົກຂຶ້ນມາຂໍ້ດຽວ. ມັກໄດ້ຍິນອາຈານບຸນເລີຍເພິ່ນເທດເລື້ອຍໆເລື່ອງນີ້ ທຳມະກາໂມພະວັງໂຫຕິ ທຳມະເທດສີປະລາພະໂວເນາະ. ຄາຖາເບື້ອງຕົ້ນເພິ່ນບອກວ່າ ສຸວິຊາໂນພະວັງໂຫຕິ ທຸວິຊາໂນປະລາພະໂວ ທຳມະກາໂມພະວັງໂຫຕິ ທຳມະເທດສີປະລາພະໂວ ອິຕິເຫຕັງວິຊານາມະປະທະໂມໂສປະລາພະໂວ. ຜູ້ຮູ້ດີເປັນຜູ້ຈະເລີນ, ຜູ້ຮູ້ຊົ່ວເປັນຜູ້ເສື່ອມ, ຜູ້ຍິນດີພໍໃຈໃນທຳເປັນຜູ້ຈະເລີນ, ຜູ້ຊັງທຳເປັນຜູ້ເສື່ອມ. ອິຕິເຫຕັງວິຊານາມະ ເພິ່ນວ່າ ພວກເຮົາຈົ່ງຮູ້ແບບນີ້ເດີ້ ປະທະໂມໂສປະລາພະໂວ ນີ້ແຫຼະເປັນຄວາມເສື່ອມຂໍ້ທຳອິດທຳອໍເລີຍ ເພິ່ນວ່າ. ຮູ້ຊົ່ວເສື່ອມ, ຊັງທຳເສື່ອມເນາະ. ເປັນຫຍັງຈຶ່ງບອກວ່າຮູ້ດີຈະເລີນ, ຮູ້ຊົ່ວເສື່ອມ? ຄົນເຮົານີ້ນະ ຈະເຮັດດີໄດ້ຈຳເປັນຕ້ອງຮູ້ດີ ແມ່ນບໍ່? ກ່ອນທີ່ພວກເຮົາຈະເຮັດດີຖືກນີ້ນະ ມັນຕ້ອງຮູ້ດີ. ຢ່າງເຊັ່ນມື້ນີ້ແຫຼະ ຄັນເຮົາບໍ່ຮູ້ສາກ່ອນວ່າການຕ້ອນຮັບຂັບສູ່ຄູບາອາຈານຕ້ອງເຮັດແບບນີ້, ສິ່ງນີ້ແລະສິ່ງນີ້ພະພິກຂຸສົງເພິ່ນບໍລິໂພກໄດ້ໃນເວລາວິການ, ຕ້ອງການຟັງທຳ ເຮົາຕ້ອງເຮັດແບບນີ້, ຕ້ອງອາລາທະນານິມົນແບບນີ້ ຈັ່ງຊີ້ເປັນຕົ້ນນີ້ນະ. ຄັນເຮົາບໍ່ຮູ້ນີ້ ເຮົາກໍເຮັດບໍ່ຖືກແມ່ນບໍ່? ຮູ້ດີກໍຈະເລີນ, ຮູ້ວ່າອີ່ຫຍັງຄືທານ, ອີ່ຫຍັງຄືສິນ, ອີ່ຫຍັງຄືພາວະນາ, ໜ້າທີ່ຂອງເຮົາທີ່ຄວນເຮັດຕໍ່ຜູ້ນີ້ຜູ້ນັ້ນເປັນແນວໃດ, ເຮົາຕັ້ງຢູ່ໃນຖານະອັນໃດ, ຖານະຂອງສາມີຕ້ອງເຮັດກັບພັນລະຍາແບບໃດ, ຕັ້ງຢູ່ໃນຖານະຂອງລູກຕ້ອງເຮັດກັບພໍ່ແມ່ແບບໃດ, ຕັ້ງໃນຖານະຂອງພໍ່ຂອງແມ່ຄວນເຮັດກັບລູກແບບໃດ, ຕັ້ງຢູ່ໃນຖານະເພື່ອນມິດສະຫາຍຄວນເຮັດຕໍ່ກັນແບບໃດ, ເຮົາຕັ້ງຢູ່ໃນຖານະຄະລືຫັດ ຜູ້ຄອງເຮືອນຄວນປະພຶດແນວໃດຕໍ່ສະມະນະພາມເປັນຕົ້ນ. ເມື່ອຮູ້ແລ້ວກໍເຮັດຖືກ, ເຮັດຖືກມັນກໍຈະເລີນ, ຕົງກັນຂ້າມນີ້ລະ ຮູ້ຊົ່ວ. ບໍ່ແມ່ນບໍ່ຮູ້ເດ້ ຮູ້ຊົ່ວ. ວິທີການຂ້າສັດນີ້ຮູ້ດີດີ, ວິທີການລັກຊັບ, ວິທີການປະພຶດຜິດໃນກາມ, ວິທີການເວົ້າຕົວະ ເວົ້າຕົ້ມ ເວົ້າສໍ່ ເວົ້າສຽດ, ໂອ້ຍ ຮູ້ດີຂະໜາດ. ແລະຖາມວ່າເຂົາຈະເກັ່ງອີ່ຫຍັງ? ເຂົາຮູ້ດີຂະໜາດນັ້ນ, ເຂົາກໍເກັ່ງເຮັດແນວບໍ່ດີແມ່ນບໍ່? ເມື່ອເຮັດແນວບໍ່ດີ ຈະເລີນຫຼືເສື່ອມ? ເສື່ອມເນາະ, ເສື່ອມແນ່ນອນ. ພະອົງກໍເລີຍບອກວ່າ ສຸວິຊາໂນ ພະວັງໂຫຕິ ຮູ້ດີຈະເລີນເດີ ທຸວິຊາໂນ ປະລາພະໂວ ທຳມະກາໂມ ພະວັງໂຫຕິ ຍິນດີພໍໃຈໃຄ່ທຳເປັນຜູ້ຈະເລີນ. ຍິນດີໃນການຟັງ, ຍິນດີໃນການປະພຶດປະຕິບັດຕາມ, ຍິນດີໃນການທ່ອງບົນສາທະຍາຍທຳ, ຍິນດີໃນການບອກກ່າວທຳ, ຍິນດີໃນການມະນະສິການໃສ່ໃຈໃນທຳ, ມັນກໍຈະເລີນ. ຕົງກັນຂ້າມນີ້ລະ ທຳມະເທດສີ ປະລາພະໂວ ຊັງທຳເປັນຜູ້ເສື່ອມ. ບໍ່ຍິນດີ ບໍ່ພໍໃຈໃນການຟັງທຳເລີຍ. ບາດເຂົາອວຍພອນ ໂອ້ຍ ມັກເອົາແທ້ເອົາວ່າ ແມ່ນບໍ່? ນອນຫຼັບໃຫ້ເຈົ້າໄດ້ເງິນໝື່ນບໍ? ນອນຕື່ນໃຫ້ເຈົ້າໄດ້ເງິນແສນ, ແບນມືອອກມາໃຫ້ໄດ້ແກ້ວມະນີໂຊກ ວ່າໄປ. ໂອ້ຍ ດີໃຈເອົາແທ້ເອົາວ່າ ເຂົາມັດແຂນໃຫ້ເສັ້ນໜຶ່ງ. ແບບນັ້ນລະມັກ ອັນພວກເຮົານີ້ ແມ່ນບໍ່ແມ່ຍ່າທາງຫຼັງນະ? ມັກຢູ່ບໍ່? ມັກຫັ້ນແຫຼະ ອາດຕະມາວ່າ ມັກຍ້ອງພວກເຮົານີ້ເນາະ. ບໍ່ມັກຄວາມຈິງ ມັກຍ້ອງ. ແມ່ອອກປານເດ ມັກບໍ່ໝູ່ຍ້ອງນີ້? ກະຊິມັກຢູ່ເດເນາະ, ມັກຢູ່ດອກເບິ່ງຊົງ. ຄັນເວົ້າຄວາມຈິງລະ ໂອ້ ຢາກຂັດໃຈ. ເພິ່ນກໍເລີຍບອກ ຊັງບໍ່ມັກ, ບໍ່ມັກການຟັງທຳ, ບໍ່ມັກການສົນທະນາທຳ, ບໍ່ມັກມະນະສິການທຳ, ບໍ່ມັກສາທະຍາຍທຳ, ບໍ່ມັກປະຕິບັດທຳ. ແລ້ວຊີວິດເຮົາຈະເອົາຄຸນຄ່າມາແຕ່ໃສ? ມັນຈະຈະເລີນໄດ້ຈັ່ງໃດ? ມັນກໍບໍ່ຈະເລີນເນາະ. ພະອົງກໍເລີຍບອກວ່າ ອິຕິເຫຕັງວິຊານາມະ ປະທະໂມໂສ ປະລາພະໂວ. ພວກເຮົາຮູ້ກັນແບບນີ້ແຫຼະ, ນີ້ແຫຼະເປັນຂໍ້ແລກເລີຍຂອງຄວາມເສື່ອມນະ. ຊັງທຳແບບ ຊັງທຳຕອນໃດເສື່ອມຕອນນັ້ນ. ເບື່ອໄດ້ບໍ່? ພວກເຮົາເບື່ອຟັງທຳໄດ້ບໍ່? ຮະ? ເບື່ອຟັງ ເບິ່ງໄປກະມີແຕ່ໜ້າເກົ່າໆມາຟັງທຳ. ບໍ່ເບື່ອກັນໄດ້ບໍ່? ບໍ່ເບື່ອເນາະ. ແມ່ນບໍ່? ເວົ້າຕໍ່ໜ້າຄູບາອາຈານຊື່ໆ ບໍ່ຈັກນີ້ເນາະ. ຍິນດີໃນທຳຈຶ່ງຈະພົ້ນທຸກໄດ້. ຄັນບໍ່ຍິນດີໃນທຳກໍພົ້ນທຸກບໍ່ໄດ້. ກໍຖ້າເຮົາຕ້ອງເຮັດແນວໃດມັນຈັ່ງຊິຍິນດີໃນທຳ? ກໍຫາອຸບາຍເນາະ. ຄົນຈະຍິນດີໃນທຳນີ້ນະ ມັນຕ້ອງມີອາຫານຂອງມັນ. ອາຫານຂອງມັນຄືຫຍັງລະ? ກໍຄືບັນດິດນັ້ນແຫຼະເນາະ. ບັນດິດ ສັດບຸລຸດ. ຄັນເຂົ້າໃກ້ສັດບຸລຸດ ເຂົ້າໃກ້ບັນດິດເລື້ອຍໆ ມັນຈະເຮັດໃຫ້ໄດ້ຟັງທຳ, ຄວາມຍິນດີໃນທຳກໍຈະເກີດຂຶ້ນ. ຫຼາຍໆຄົນ ເວລາຟັງທຳແລ້ວກະ ປື້ມປີຕິໃຈ, ທັງໆທີ່ທຳມະຄຳສອນຂອງພະສຳມາສຳພຸດທະເຈົ້າ ບໍ່ແມ່ນເວົ້າເລື່ອງດີເລີຍ. ບາງເທື່ອເວົ້າເລື່ອງນະລົກ, ເວົ້າເລື່ອງໂທດໃນອະບາຍ ທຸຄະຕິ ວິນິບາດນະລົກ, ເວົ້າເລື່ອງຂອງຄວາມເປັນເຜດ, ໂທດຂອງການເຮັດຄວາມຊົ່ວນານາປະການ, ແຕ່ວ່າຍິນດີພໍໃຈ. ຍິນດີພໍໃຈໄດ້. ເຮັດແນວໃດພວກເຮົາຈະເປັນຄືເພິ່ນແດ່? ເຮົາກໍຕ້ອງໄດ້ພະຍາຍາມເຮັດແຫຼະເນາະ. ຕອນນີ້ພວກເຮົາບໍ່ເຫັນໂທດ, ບໍ່ເຫັນໂທດຂອງການເກີດແກ່ເຈັບຕາຍ, ມັນກໍເລີຍບໍ່ຄ່ອຍຍິນດີໃນທຳ. ບຸກຄົນໃດເຫັນໂທດຂອງການເກີດແກ່ເຈັບຕາຍເລື້ອຍໆນີ້ນະ, ຈະຍິນດີໃນທຳ. ສະໄໝພຸດທະການ ເຂົາເຈົ້າເກີດຄວາມສັງເວດສະຫຼົດໃຈ, ເກີດຄວາມເບື່ອໜ່າຍໃນຊີວິດ, ໃນຄວາມເປັນຢູ່, ໃນການເກີດ, ໃນການຢູ່ໃນສັງຄົມ, ໃນວັດຕະສົງສານທີ່ມັນວຸ່ນວາຍສັບສົນ, ເຂົາກໍເລີຍອອກບວດ. ຢ່າງເຊັ່ນ ພະຍາສະກຸນລະບຸດແມ່ນບໍ່? ພະຍາສະກຸນລະບຸດນີ້ນະ ທັງໆທີ່ຕົວເອງກໍເປັນຜູ້ທີ່ມີຊັບສົມບັດຫຼວງຫຼາຍພາຍມາກ, ເພິ່ນບອກວ່າເໝືອນກັບພະພຸດທະເຈົ້າເລີຍເດ້. ເໝືອນກັບພະພຸດທະເຈົ້າຕອນບໍ່ທັນບວດເລີຍ, ມີປາສາດສາມລະດູ, ລະດູໜາວຢູ່ບ່ອນໜຶ່ງ, ລະດູຮ້ອນຢູ່ບ່ອນໜຶ່ງ, ລະດູຝົນຢູ່ບ່ອນໜຶ່ງເນາະ. ເສບສົມກາມະຄຸນຢູ່, ແຕ່ເກີດຄວາມເບື່ອໜ່າຍ, ເກີດຄວາມສັງເວດສະຫຼົດໃຈ, ເຫັນຄວາມບໍ່ທ່ຽງຂອງມັນ, ກໍເລີຍໜີອອກໄປໃນປ່າ. ພະສຳມາສຳພຸດທະເຈົ້າກໍໄປລັດເອົາ, ມາພີ້ເດີ, ທີ່ນີ້ບໍ່ວຸ່ນວາຍ, ທີ່ນີ້ບໍ່ຂັດຂ້ອງ, ມາພີ້. ສຸດທ້າຍແລ້ວໄດ້ຟັງທຳ, ພິຈາລະນາຕາມທຳ ແລ້ວກໍບັນລຸທຳໄປ. ພະຍາສາວກຸນລະບຸດເປັນແບບນີ້. ສະນັ້ນເຮົາຕ້ອງເຫັນໂທດກ່ອນເນາະ, ເຫັນໂທດ. ເຮັດຈັ່ງໃດຈຶ່ງເຫັນໂທດລະ? ກໍຕ້ອງໄຈ້ແຍກອອກມາ, ໄຈ້ແຍກອອກມາ ມັນຈຶ່ງເຫັນໂທດ. ສົມມຸດເຮົາເຫັນຮູບພາບອັນໜຶ່ງ, ຄັນພໍ່ແມ່ອອກກະເຫັນຜູ້ຊາຍຫຼໍ່ໆ, ນຶກພາບອອກບໍ່ແມ່ຍາສອນ ຜູ້ຊາຍຫຼໍ່ໆນີ້? ນຶກພາບອອກບໍ່? ຄັນຜູ້ຍິງເນາະ ເຫັນຜູ້ຊາຍຫຼໍ່ໆ, ຄັນຜູ້ຊາຍເດລະ ເຫັນຜູ້ສາວງາມໆ ຫຼົງບໍ່ແບບນີ້? ຫຼົງບໍ່? ຫຼົງ. ເພາະມັນເປັນອາລົມຂອງຕັນຫາແມ່ນບໍ່? ເປັນຫຍັງເຮົາຈຶ່ງຫຼົງຢູ່ແບບນັ້ນ? ເຮົາບໍ່ທັນໄດ້ໄຈ້ແຍກ. ຄັນໄຈ້ແຍກອອກມາ, ເອົາລອກໜັງໜ້າອອກມາເບິ່ງ, ລອງເບິ່ງເດີ. ສົມມຸດນະ ລອກໜັງໜ້າເຂົາອອກມາ, ເອົາມາກອງໄວ້ບ່ອນໜຶ່ງ, ດຶງເອົາຊີ້ນຕາມແກ້ມຕາມຫຍັງອອກມາ, ມາກອງໄວ້ບ່ອນໜຶ່ງ, ດຶງເອັນອອກມາວາງໄວ້ບ່ອນໜຶ່ງ, ດຶງເອົາແຂ້ວນີ້ອອກມາວາງໄວ້ບ່ອນໜຶ່ງ. ຍັງເປັນຕາບໍ່? ຍັງເປັນຕາລຸ່ມຫຼົງຢູ່ນຳບໍ່? ບໍ່ແມ່ນບໍ່? ເປັນຫຍັງມັນຄືບໍ່ລຸ່ມຫຼົງແລ້ວ? ມັນໄຖ່ຖອນເນາະ, ມັນໄຖ່ຖອນ, ໄຖ່ຖອນຂອງຄວາມເປັນບຸກຄົນ, ໂຕຕົນ, ເຮົາເຂົາອອກມາ, ໄຖ່ຖອນອອກມາແລ້ວ. ມັນເຫັນເປັນຫຍັງບາດນີ້? ເຫັນເປັນພຽງຮູບປະທຳຢ່າງໜຶ່ງທີ່ມາປະກອບກັນເຂົ້າ ແລະ ແຍກອອກມາມັນເປັນແບບນີ້ເນາະ, ແຍກອອກມາມັນເປັນແບບນີ້. ຄັນພວກເຮົາໄດ້ໄຈ້ແຍກດີໆແລ້ວນະ ໃນຄວາມເປັນຈິງແລ້ວ ພວກເຮົາຈະເກີດຄວາມສັງເວດສະຫຼົດໃຈ ແລະ ບໍ່ຍິນດີໃນການຢູ່ໃນໂລກອັນນີ້. ປັດຈຸບັນນີ້ພວກເຮົາບໍ່ເກີດຄວາມສັງເວດສະຫຼົດໃຈຫຍັງ, ກໍພະຍາຍາມຫາວິທີທາງໃຫ້ໄດ້ລາບ, ໃຫ້ໄດ້ຍົດ, ໃຫ້ໄດ້ຄຳສັນລະເສີນ, ໃຫ້ໄດ້ສິ່ງຕ່າງໆທີ່ຄິດວ່າຈະເອົາມາອຳນວຍສຸກໃຫ້ກັບເຮົາ. ກໍມີການເຮັດທັງກຸສົນ, ເຮັດທັງອະກຸສົນ. ໂດຍສ່ວນຫຼາຍກໍເປັນໄປທາງອະກຸສົນ. ເມື່ອອະກຸສົນເປັນໄປຢູ່, ກໍຕ້ອງປະສົບທຸກຢູ່ຫັ້ນແຫຼະ. ຕ້ອງປະສົບທຸກຢູ່ລ່ຳໄປ. ສະນັ້ນພວກເຮົາກໍເລີຍຕ້ອງມາພິຈາລະນາທຳກັນເນາະ, ໂດຍສະເພາະເລື່ອງຂອງຂັນຫ້າ. ຂັນຫ້າມີຫຍັງແດ່ ຂັນຫ້ານີ້ນະ? ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ. ຕາບໃດກໍຕາມທີ່ເຮົາບໍ່ສາມາດແຍກໃຫ້ເຫັນຂັນຫ້າອອກມາກ່ອນນີ້, ບໍ່ເຫັນໂດຍຄວາມເປັນຂັນຫ້ານີ້, ຄວາມເບື່ອໜ່າຍມັນບໍ່ມີເດ້. ເມື່ອເບື່ອໜ່າຍບໍ່ມີ ມັນກໍລຸ່ມຫຼົງຢູ່ໃນນີ້ແຫຼະ, ລຸ່ມຫຼົງແລ້ວກໍເປັນທຸກກັບມັນ. ພະສຳມາສຳພຸດທະເຈົ້າໄດ້ຕັດພະສູດສູດໜຶ່ງເອົາໄວ້ໃນຄຳພີສັງຍຸດຕະນິກາຍ ຂັນທະວາລະວັກ. ພະອົງບອກວ່າ ພິກຂຸທັງຫຼາຍ, ເຮົາຈະຕັດຂັນຫ້າ, ຕັດຂັນຫ້າ, ຕັດຜູ້ຖືຂັນຫ້າ. ບໍ່ແມ່ນແຕ່ຂັນຫ້າເດ້, ບຸກຄົນຜູ້ຖືຂັນຫ້າ, ຜູ້ຖືຂັນຫ້າກ່ອນ, ຄວາມຍຶດ ແລະ ຄວາມດັບ ຄວາມຄາຍອອກຂອງຂັນຫ້ານັ້ນ. ແມ່ນຫຍັງລະເປັນຂັນຫ້າ? ພະຜູ້ມີພະພາກເຈົ້າກໍບອກວ່າ ພິກຂຸທັງຫຼາຍ, ຮູບ, ເວທະນາ, ສັນຍາ, ສັງຂານ ແລະ ວິນຍານ. ເອີ້ນວ່າຂັນຫ້າ ຫຼື ເອີ້ນວ່າພາລະເນາະ. ພະອົງບອກວ່າຈະເວົ້າເລື່ອງຂອງຂັນຫ້າ ຫຼື ພາລະ, ອີກຊື່ໜຶ່ງເອີ້ນວ່າພາລະ. ພາລະແປວ່າຫຍັງ? ສິ່ງທີ່ຕ້ອງແບກແມ່ນບໍ່? ສິ່ງທີ່ຕ້ອງຖື ສິ່ງທີ່ຕ້ອງຫ້າມ ເອີ້ນວ່າພາລະ ສິ່ງທີ່ຕ້ອງປະຄັບປະຄອງ. ເຮົາຈະເວົ້າເລື່ອງຂອງພາລະ ຜູ້ຖືພາລະ ແລະກະຄວາມດັບ ຫຼື ຄວາມສະຫຼັດອອກຈາກພາລະ. ພະຜູ້ມີພະເຈົ້າບອກວ່າ ຮູບ ເວທະນາ ສັນຍາ ສັງຂານ ວິນຍານ ອັນເປັນອຸປາທານ ຊື່ວ່າເປັນພາລະ. ສະແດງວ່າຂັນຫ້ານີ້ນະ ມີທັງຂັນຫ້າທີ່ເປັນອຸປາທານ ແລະ ອະນຸປາທານເນາະ. ອັນນີ້ໄດ້ເວົ້າຫຼາຍເທື່ອ ແມ່ຍ່າສອນກໍໜ້າຈະຈື່ແລ້ວແຫຼະ ແມ່ນບໍ່? ຂັນຫ້ານີ້ຖືກແບ່ງອອກເປັນສອງ. ພະພຸດທະເຈົ້າຕັດໄວ້ໃນຄຳພີສັງຍຸດຕະນິກາຍນັ້ນແຫຼະວ່າ ພິກຂຸທັງຫຼາຍ ເຮົາຈະຕັດເລື່ອງຂັນຫ້າ ແລະ ອຸປາທານະຂັນຫ້າແກ່ພວກທ່ານ. ພວກທ່ານທັງຫຼາຍຈົ່ງຟັງ ຈົ່ງໃສ່ໃຈໃຫ້ດີ ເຮົາຈະກ່າວ. ພິກຂຸທັງຫຼາຍ ຂັນຫ້າເປັນຈັ່ງໃດ? ຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ ນີ້ເອີ້ນວ່າຂັນຫ້າ. ພິກຂຸທັງຫຼາຍ ອຸປາທານະຂັນຫ້າເປັນແນວໃດ? ພິກຂຸທັງຫຼາຍ ຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ ອັນເປັນອາລົມຂອງຕັນຫາ ອັນຕັນຫາໄປຍຶດແລ້ວ ນີ້ແຫຼະຮຽກວ່າອຸປາທານະຂັນຫ້າ. ເອົາຄັກໆໄດ໋ເນາະ ຕອນເວົ້າເລື່ອງເປັນທຸກ ເວົ້າເລື່ອງເປັນພາລະນີ້ ເວົ້າເລື່ອງຂັນທີ່ເປັນອຸປາທານ. ຂັນຕ່າງຫາກ ອຸປາທານຕ່າງຫາກ ອຸປາທານະຂັນຕ່າງຫາກ. ສັບສົນບໍ່? ສັບສົນບໍ່ທາງຫຼັງຫັ້ນນະ? ຈັກເວົ້າຫຍັງແມ່ນບໍ່? ຈັກເວົ້າຫຍັງ? ຂັນຫ້າຕ່າງຫາກ ອຸປາທານຕ່າງຫາກ ອຸປາທານະຂັນຕ່າງຫາກ. ຂັນຫ້າກະຮູບ ເວທະນາ ສັນຍາ ສັງຂານ ວິນຍານນີ້ແຫຼະ. ຮູບກະຮ່າງກາຍທັງໝົດ ມີກັນທຸກຄົນບໍ່? ມີ. ເວທະນາ ຄວາມສຸກ ຄວາມທຸກ ຄວາມເປັນກາງໆ ມີກັນທຸກຄົນບໍ່? ມີ. ສັນຍາ ຄວາມຈື່ຈຳ ຍັງຈື່ກັນໄດ້ບໍ່ນີ້? ສະແດງວ່າມີສັນຍາ. ສັງຂານຄືທຳມະຊາດທີ່ປຸງແຕ່ງໃຫ້ເວົ້າ ໃຫ້ຄິດ ໃຫ້ເຄື່ອນໄຫວກາຍໃຈ ໃຫ້ເຄື່ອນໄຫວທາງກາຍ ມີກັນທຸກຄົນບໍ່? ມີ. ແລະ ວິນຍານ ຄວາມຮັບຮູ້ ຮັບຮູ້ຮູບກໍເອີ້ນວ່າຈັກຂຸວິນຍານ ຮັບຮູ້ສຽງກໍເອີ້ນວ່າໂສຕະວິນຍານ ຮັບຮູ້ກິ່ນເປັນຕົ້ນກໍເອີ້ນວ່າຄານະວິນຍານເປັນຕົ້ນ. ມີກັນສູ່ຄົນບໍ່? ມີ. ຕົກລົງເຮົາລົມເລື່ອງຫຍັງນີ້ນະ? ລົມເລື່ອງທີ່ມີຢູ່ຈິງ ບໍ່ແມ່ນຢູ່ບ່ອນອື່ນ ແມ່ນບໍ່? ນີ້ເອີ້ນວ່າຂັນຫ້າ. ອຸປາທານເດ້ ບັດນີ້ອຸປາທານ ອຸປາທານແປວ່າທຳມະຊາດທີ່ຍຶດ ທຳມະຊາດທີ່ຍຶດ. ຍຶດຫຍັງລະ? ກໍຍຶດຂັນຫ້ານີ້ແຫຼະ ມັນບໍ່ໄດ້ຍຶດຢ່າງອື່ນນະ ເນາະ ມັນຍຶດຂັນຫ້ານີ້. ພະພຸດທະເຈົ້າກໍເລີຍບອກວ່າ ພິກຂຸທັງຫຼາຍ ອຸປາທານເປັນແນວໃດ? ອຸປາທານມີສີ່ຢ່າງນີ້ຄື ກາມູປາທານ, ທິດຖູປາທານ, ສີລະພັດຕູປາທານ, ອັດຕະວາທູປາທານ. ກາມູປາທານເປັນຊື່ຂອງຕັນຫາ ເປັນຊື່ຂອງຕັນຫາ ຄືຄວາມຢາກ ຄວາມຕ້ອງການ ຄວາມກຳໜັດຍິນດີພໍໃຈ ນີ້ເອີ້ນວ່າກາມູປາທານ ມັນຍຶດ ຕັນຫາທີ່ໄປຍຶດນັ້ນ. ທິດຖູປາທານກໍຄືຄວາມຍຶດຄືທິດຖິ ຕາຍແລ້ວແລ້ວ ຕາຍແລ້ວບໍ່ເກີດອີກ ບາບບໍ່ມີ ບຸນບໍ່ມີ ນີ້ແຫຼະເອີ້ນວ່າທິດຖູປາທານ. ສີລະພັດຕູປາທານນີ້ລະ ກໍຄວາມເຫັນຜິດນັ້ນແຫຼະ ແຕ່ເຫັນຜິດໃນຂໍ້ວັດ. ສີລະພັດຕະມາຈາກສີລະບວກວັດຕະ. ສີລະແປວ່າຄວາມເປັນປົກກະຕິ, ວັດຕະແປວ່າຄວາມປະພຶດ, ຄວາມປະພຶດໂດຍປົກກະຕິ ເອີ້ນວ່າສີລະວັດຕະ. ມີການແປງພະເປັນວະເປັນພະ ກໍເລີຍກາຍເປັນສີລະພັດຕະ. ມີການຊ້ອນເຂົ້າມາອີກວ່າໜຶ່ງ ກໍເປັນສີລະພັດຕະ. ປະລາມາສະແປວ່າການລູບຄຳ ຄືການຍຶດຖື. ການຍຶດຖືຂໍ້ວັດທີ່ບໍ່ຖືກຕ້ອງ ວ່າເປັນສິ່ງທີ່ຖືກຕ້ອງ ອັນຈະອຳນວຍໃຫ້ຕົວເອງເຂົ້າເຖິງສະຫວັນນິບພານ ທັງໆທີ່ບໍ່ຖືກຕ້ອງເລີຍ. ຢ່າງເຊັ່ນຂໍ້ວັດຂອງໂຄເນາະ, ໂຄວັດ ໂຄສີນ ແມ່ນບໍ່? ຂໍ້ວັດຂອງສຸນັກ ກຸກຸລະວັດ ກຸກຸລະສີນ ໃນສະໄໝພຸດທະການມີເນາະ, ປະພຶດເໝືອນສຸນັກ ປະພຶດເໝືອນໝາ, ໄປປະພຶດເໝືອນໝາ ຄິດວ່າຄວາມປະພຶດແບບນີ້ແຫຼະຈະເປັນປັດໄຈໃຫ້ເຂົ້າເຖິງນິບພານໄດ້, ແຕ່ຄວາມຈິງບໍ່ແມ່ນແບບນັ້ນ. ອັນນັ້ນເອີ້ນວ່າຄວາມເຫັນຜິດໃນຂໍ້ວັດ. ສີລະພັດຕະປະລາມາດເປັນແນວນີ້. ສ່ວນອັດຕະວາທູປາທານນີ້ລະ ຄວາມເຫັນຜິດນັ້ນເອງ, ແຕ່ເຫັນຜິດໂດຍໄນຍະວ່າ ນີ້ເທົ່ານັ້ນຈິງ, ອື່ນເຫຼວເປົ່ານະ. ລວມໆກໍຄືທິດຖິທັງສາມຢ່າງນີ້. ໂຕຍຶດຈຶ່ງບໍ່ແມ່ນຢ່າງອື່ນ ແມ່ຍ່າສອນ. ໂຕຍຶດບໍ່ແມ່ນອະສັງຄະຕະ. ໂຕຍຶດກໍຄືຕັນຫາ ແລະ ທິດຖິນີ້ມັນມາຍຶດນະ. ຍຶດວ່າເຮົາ ວ່າຂອງເຮົາ. ຄວາມຈິງມີບໍ່ເຮົາຂອງເຮົາ? ບໍ່ມີ. ນີ້ແຫຼະທິດຖິ. ກຳໜັດຍິນດີພໍໃຈໃນມັນ. ຄວາມຈິງແລ້ວມັນບໍ່ແມ່ນສິ່ງທີ່ໜ້າກຳໜັດຍິນດີອີ່ຫຍັງເລີຍ ແມ່ນບໍ່? ແຕ່ວ່າເຮົາໄປຍຶດເຮົາ ຂອງເຮົາ ເປັນໂຕເປັນຕົນຂຶ້ນມາ, ສຸດທ້າຍແລ້ວກໍທຸກ. ນີ້ເອີ້ນວ່າອຸປາທານ. ມັນໄປຍຶດຂັນຫ້າ. ຂັນຫ້າໃດຖືກມັນຍຶດ, ມັນຊື່ວ່າອຸປາທານະຂັນ. ຂັນຫ້າໃດໄດ້ລະຖືກມັນຍຶດນະ? ຮູບຖືກຍຶດບໍ່? ຖືກຍຶດ, ເອີ້ນມັນວ່າຮູປູປາທານະຂັນ. ເວທະນາຖືກຍຶດບໍ່? ເວທະນູປາທານະຂັນ. ສັນຍາຖືກຍຶດບໍ່? ສັນຍູປາທານະຂັນ. ສັງຂານຖືກຍຶດກໍເອີ້ນວ່າສັງຂາຮູປາທານະຂັນ. ວິນຍານຖືກຍຶດກໍເອີ້ນວ່າວິນຍານູປາທານະຂັນ. ແລະ ອີ່ຫຍັງບາດນີ້ທີ່ບໍ່ຖືກຍຶດນະ? ກໍຄືນິບພານ ມັກຜົນເນາະ. ນິບພານບໍ່ແມ່ນຂັນ ແຕ່ບໍ່ຖືກຍຶດ. ມັກ ແລະ ຜົນຄືຂັນ ແລະ ຖືກຍຶດ. ມັກຜົນນີ້ເປັນຂັນ. ມັກນີ້ຄືຫຍັງ? ມັກນີ້ນະ ສຳມາທິດຖິ ສຳມາສັງກັບປະ ສຳມາວາຈາ ສຳມາກຳມັນຕະ ສຳມາອາຊີວະ ສຳມາວາຍາມະ ສຳມາສະຕິ ສຳມາສະມາທິ ເປັນໂຕສັງຂາລະຂັນນະ. ສັງຂາລະຂັນນີ້ນະ ມັນຕ້ອງເກີດຂຶ້ນກັບສັນຍາ, ມັນຕ້ອງໄປຈື່ ເພາະວ່ານິບພານແມ່ນຫຍັງ ຕອນມັນໄປຮູ້ນິບພານ ແລະ ມັນຕ້ອງສະເຫວີຍອາລົມເປັນໂສມະນັດແດ່ ເປັນອຸເບກຂາແດ່ພ້ອມ. ມັນອາໄສຫຍັງໄປຮູ້ນິບພານ? ວິນຍານ. ອາໄສຂັນສີ່ນີ້ແຫຼະ. ຂັນສີ່ທີ່ເປັນມັກເປັນຜົນນີ້ເອີ້ນວ່າອະນຸປາທານະຂັນ, ຂັນທີ່ບໍ່ຖືກຍຶດ ຈຶ່ງບໍ່ສົງເຄາະລົງໃນທຸກ. ຖ້າຫາກວ່າມັກຜົນຍັງເປັນທຸກ, ພວກເຮົາມາສະແຫວງຫາຫຍັງນີ້? ຮະ? ກໍສະແຫວງຫາທຸກ, ຄັນຫາກມັກຜົນເປັນທຸກແມ່ນບໍ່? ແຕ່ເພາະເຫດທີ່ມັກຜົນບໍ່ແມ່ນທຸກ, ມັກຜົນບໍ່ໄດ້ຖືກຍຶດ. ເມື່ອເປັນເຊັ່ນນັ້ນ, ເຮົາຈຶ່ງສະແຫວງຫາມັກຜົນ. ສະນັ້ນພະອົງກໍເລີຍບອກວ່າ ຂັນຫ້າທີ່ເປັນອຸປາທານນີ້ແຫຼະເປັນພາລະ, ມັກຜົນບໍ່ໄດ້ເປັນພາລະເນາະ. ຂັນຫ້ານີ້ເປັນພາລະທີ່ຕົວຖືກຍຶດ. ແມ່ນຜູ້ໃດລະໄປຍຶດຂັນຫ້າບາດນີ້ ໄປຖືພາລະ, ພະອົງກໍບອກວ່າຜູ້ຖືພາລະກໍຄືຜູ້ຖືຂັນຫ້ານີ້ນະ ໄດ້ແກ່ບຸກຄົນຜູ້ມີຊື່ຈັ່ງຊີ້ ຊື່ຈັ່ງຊັ້ນ. ຄວາມຈິງແລ້ວບຸກຄົນມີໃນໂລກບໍ່? ມີບໍ່ບຸກຄົນນະ? ບໍ່ມີ, ແຕ່ພຸດທະເຈົ້າບອກວ່າບຸກຄົນເປັນຜູ້ຖືຂອງໜັກ ເປັນຜູ້ຖືພາລະ. ເຄີຍມີຜູ້ໜຶ່ງມາຕໍ່ວ່າອາຈານໜ້ອຍໜຶ່ງ, ເພິ່ນບອກວ່າ ເຈົ້າໄປເອົາມາແຕ່ໃສ? ເຈົ້າບັນຍັດເອງແຫຼະ, ພຸດທະເຈົ້າເຄີຍບັນຍັດບຸກຄົນມາແຕ່ໃສ? ເພິ່ນບໍ່ເຂົ້າໃຈສົມມຸດຫັ້ນນະເນາະ. ກໍພຸດທະເຈົ້ານັ້ນແຫຼະເປັນຄົນບອກວ່າ ອັນນີ້ຊື່ວ່າອານົນເດີ, ອັນນີ້ຊື່ວ່ານັນທະ, ອັນນັ້ນຊື່ວ່າສາລີບຸດ, ແມ່ນບໍ່? ກໍບຸກຄົນທັງນັ້ນແຫຼະ. ແລະໃນພະສູດນີ້ກໍເວົ້າໂດຍຕົງເລີຍວ່າ ບຸກຄົນຜູ້ມີຊື່ນີ້ ແລະມີຊື່ນີ້ ເປັນຜູ້ແບກ ເປັນຜູ້ຖືຂອງໜັກ. ຜູ້ແບກຂອງໜັກກໍຄືບຸກຄົນ, ເຮົາມາສຳຄັນວ່າເຮົາເປັນບຸກຄົນ ເຮົາກໍເລີຍເປັນຜູ້ຖືນີ້ ເຮົາບໍ່ເຫັນມັນເປັນພຽງທຳມະຊາດເດ້. ເຮົາສຳຄັນຜິດແລ້ວ ກໍເລີຍເປັນອັນວ່າເຮົາຖືຂອງໜັກ ເປັນຜູ້ຖືຂອງໜັກ. ແລະ ທຳມະຊາດໃດເປັນທຳມະຊາດທີ່ຖືຂອງໜັກແທ້? ແມ່ນບຸກຄົນ ຫຼື ທຳມະຊາດເປັນຜູ້ຖືແທ້ນີ້ນະ? ເປັນຜູ້ຍຶດຂອງໜັກນີ້ນະ? ຕັນຫາແມ່ນບໍ່? ເມື່ອກີ້ເຮົາເວົ້າແລ້ວຕັນຫາກັບທິດຖິເນາະ, ແຕ່ຊຸດນີ້ເວົ້າແຄ່ຕັນຫາ. ພະອົງກໍເລີຍບອກວ່າ ຕັນຫາອັນເປັນເຫດໃຫ້ມີພົບໃໝ່, ອັນເປັນເຫດໃຫ້ເພີດເພີນ. ນີ້ແຫຼະຄືຫຍັງລະ? ຄືກາມຕັນຫາ, ພະວະຕັນຫາ ແລະ ວິພະວະຕັນຫາ. ນີ້ເປັນທຳມະຊາດທີ່ຖືຂອງໜັກນັ້ນ. ບຸກຄົນໃດມີທຳມະຊາດນີ້, ບຸກຄົນນັ້ນຊື່ວ່າບຸກຄົນຜູ້ຖືພາລະ. ຄືກັນເລີຍ, ບຸກຄົນໃດມີທຳມະຊາດນີ້, ບຸກຄົນນັ້ນເອີ້ນວ່າສັດ. ບໍ່ແມ່ນຢ່າງອື່ນເປັນສັດ. ບຸກຄົນຜູ້ມີຕັນຫານີ້ເອີ້ນວ່າສັດ. ແລະ ທຳມະຊາດທີ່ມາດັບຂອງໜັກເປັນຈັ່ງໃດລະ? ເພິ່ນວ່າ ກໍຄືດັບພາລະຄື ຈາໂຄ ອະນາລະໂຍ ມຸດຕິອະນາລະໂຍ ແມ່ນບໍ່? ປະຕິນິດສັກໂຄເນາະ ມຸດຕິອະນາລະໂຍ ທຳມະຊາດທີ່ສະຫຼັດຖິ້ມ ທີ່ສະຫຼະໄປ ທີ່ພົ້ນໄປ ທີ່ໝົດອາໄລ. ທຳມະຊາດນັ້ນແຫຼະຊື່ວ່າທຳມະຊາດທີ່ດັບ. ດັບຫຍັງ? ດັບຄວາມຍຶດຖື. ແຕ່ເພິ່ນບອກວ່າດັບພາລະ. ຄວາມຈິງນີ້ພາລະດັບໄດ້ບໍ່? ພາລະນີ້ບໍ່ຖືກດັບແມ່ນບໍ່? ພາລະບໍ່ໄດ້ຖືກດັບ. ມາຈອບເປີດປະຕູປິດປະຕູກັນຢູ່ພວກເຮົາ ບໍ່ເຫັນໜ້າກັນເນາະ. ສະຫຼຸບແລ້ວແມ່ນຫຍັງນີ້ນະ? ເປັນໂຕແບກແທ້ໆນີ້ນະ ຕັນຫາພີ້ເນາະ. ແຕ່ວ່າແມ່ອອກເພັດສະໝອນກັບສຳຄັນວ່າເຮົາ ເຮົາກໍເລີຍກາຍເປັນຜູ້ແບກຂຶ້ນມາບັດນີ້. ທຳມະດາທີ່ໄອ້ຕັນຫາພີ້ ມັນເປັນທຳມະຊາດໄປແບກຂອງໜັກ ໄປຍຶດຖືຂອງໜັກ. ເຮົາດັນສຳຄັນວ່າເຮົາ ມັນກໍເລີຍ ເຮົານີ້ແຫຼະທຸກ ເຮົາກໍເລີຍທຸກ. ພະພຸດທະເຈົ້າກໍເລີຍສວດຄາຖາທີ່ພວກເຮົາເອົາມາສາທະຍາຍກັນປະຈຳ ພາລາຫະເວ ປັນຈະຂັນທາ ຂັນທັງຫ້າເປັນຂອງໜັກເນີ ເພິ່ນວ່າ ໜັກແທ້ໆ ຂັນຫ້ານີ້ນະ. ນອນຢູ່ເທິງໂຊຟາບັກນຸ້ມໆ ແຕ່ຮູ້ສຶກໜັກໆ ບາງເທື່ອ ເຄີຍເປັນບໍ່ພໍ່ອອກ? ໜັກແທ້ ລຸກກໍລຸກບໍ່ໄດ້ ໜັກໃຈນີ້ນະ. ມັນບໍ່ແມ່ນໜັກແຕ່ກາຍ ມັນໜັກໃຈ. ພະອົງເລີຍບອກວ່າ ພາລາຫະເວ ປັນຈະຂັນທາ ຂັນທັງຫ້າເປັນຂອງໜັກ ໜັກແທ້ໜັກວ່າ ຂັນຫ້ານີ້. ພາລາຫະໂຣ ຈະ ປຸກຄະໂລ ບຸກຄົນເດີເປັນຜູ້ແບກຂອງໜັກພາໄປ. ແມ່ອອກປານເປັນຜູ້ແບກຂອງໜັກ, ພໍ່ອອກໝານເປັນຜູ້ແບກຂອງໜັກ, ອາຈານກໍເປັນຜູ້ແບກຂອງໜັກ, ຄູບາອາຈານທຸກອົງກໍແບກຂອງໜັກ, ສັດໂລກທັງຫຼາຍແບກຂອງໜັກ. ບຸກຄົນເປັນຜູ້ແບກຂອງໜັກພາໄປ. ເຮົາເປັນບຸກຄົນໜຶ່ງບໍ່? ພາລາທານັງ ທຸກຂັງ ໂລເກ ການແບກຖືຂອງໜັກເປັນຄວາມທຸກໃນໂລກບັດນີ້. ການແບກຖືຂອງໜັກມັນທຸກ ທຸກ ທຸກອີ່ຫຼີແມ່ນບໍ່? ທຸກບໍ່ຊຸມື້ນີ້ນະ? ຮະ? ຕອນນີ້ທຸກບໍ່ຕອນນີ້? ທຸກຢູ່ບໍ່? ສະແດງວ່າແບກຢູ່ເນາະ ແບກຢູ່. ຄັນເຫັນວ່າຕອນໃດບໍ່ແມ່ນເຮົາ ບໍ່ແມ່ນຂອງເຮົາ ມັນຈັ່ງຊິເຊົາທຸກ. ພາລານິກເຂປະນັງ ສຸຂັງ ການສະຫຼັດຂອງໜັກຖິ້ມລົງເສຍເປັນຄວາມສຸກ. ເມື່ອເຮົາສະຫຼັດຖິ້ມເຊິ່ງຂອງໜັກ ມັນຈັ່ງຄ່ອຍເປັນຄວາມສຸກ. ແມ່ນຫຍັງເປັນຂອງໜັກແທ້ນີ້? ຂັນຫ້າເປັນຂອງໜັກ, ສະຫຼະຂັນຫ້າແລ້ວເປັນສຸກບໍ່? ນະແມ່ອອກເພັດສະໝອນ ບໍ່ແມ່ນດອກ. ຂັນຫ້າມັນສະຫຼະບໍ່ໄດ້, ມັນສະຫຼະແຕ່ໂຕ ຍຶດຂັນຫ້າ, ແຕ່ພະພຸດທະເຈົ້າບອກວ່າສະຫຼະຂັນຫ້າ ການວາງຂອງໜັກຖິ້ມລົງເສຍເປັນຄວາມສຸກ. ວາງບໍ່ໄດ້ເນາະ ຂັນຫ້ານີ້ເນາະ, ມີແຕ່ວາງຫຍັງ? ວາງກິເລດແມ່ນບໍ່? ວາງກິເລດຖິ້ມ, ເພາະວ່າກິເລດມັນໄປຖືຂັນຫ້ານັ້ນ. ຈັບວາງລົງໄດ້ແທ້ກໍໜ້າຈະດີເນາະ, ມັນຈັ່ງຄ່ອຍບໍ່ທຸກຫັ້ນນະ. ແຕ່ວ່າຈັບວາງແບບນັ້ນບໍ່ໄດ້. ນິກຂິປິດວາ ຄະລຸງພາລັງ ຂໍອະໄພ ພະອະລິຍະເຈົ້າປະຖິ້ມຂອງໜັກລົງເສຍແລ້ວ. ອັນຍັງພາລັງອະນາທິຍະ ແລະ ບໍ່ຈັບບາຍເອົາຂອງໜັກອື່ນຂຶ້ນມາອີກ. ສະມູລັງຕັນຫັງອັບພຸຍຫະ ນິດຊາໂຕປະລິນິບພຸໂຕ ບໍ່ຈັບບາຍເອົາຂອງໜັກອັນອື່ນຂຶ້ນມາອີກ, ເປັນຜູ້ໝົດແລ້ວເດ້, ໝົດຄວາມຍິນດີພໍໃຈໃນຕັນຫາ, ຖອນຕັນຫາຂຶ້ນໄດ້ພ້ອມຕ່າງຫາກ. ສະແດງວ່າຕັນຫານີ້ຕ່າງຫາກເປັນໂຕຍຶດແມ່ນບໍ່? ຄັນວາງໂຕຍຶດໄດ້ກໍບໍ່ທຸກ, ກໍບໍ່ທຸກ. ດຽວນີ້ເຮົາບໍ່ເຫັນເປັນຂັນຫ້າ, ດຽວນີ້ເຮົາເຫັນເປັນເຮົາ, ເຫັນເປັນເຂົາ, ເຫັນເປັນບຸກຄົນ, ເຫັນເປັນໂຕຕົນ. ອັນນີ້ທ້າວອັນນີ້, ອັນນີ້ນາງອັນນັ້ນ, ພໍ່ຕູ້ນີ້, ແມ່ຕູ້ນັ້ນ. ເຂົາເວົ້າອັນນີ້ໃຫ້ເຮົາ, ເຂົາເຮັດອັນນີ້ໃຫ້ເຮົາ. ມັນບໍ່ທຸກ ມັນຊິໄປໃສແມ່ນບໍ່? ມັນກໍທຸກຢູ່ແບບນີ້ແຫຼະ. ເຮັດຈັ່ງໃດລະມັນຈັ່ງຊິສະຫຼັດຄວາມຍຶດຖືວ່າເປັນຕົວຕົນນີ້ອອກໄດ້ນີ້ນະ? ໂອ້ ອັນນີ້ຍາກຫຼາຍ ອັນເນີ້ຍ ຍາກ ຍາກທີ່ສຸດເລີຍ, ບໍ່ແມ່ນຍາກທຳມະດາ, ຍາກທີ່ສຸດເລີຍ. ເຖິງຂັ້ນພະພຸດທະເຈົ້ານີ້ນະ ມີຄວາມປະສົງທີ່ຈະບໍ່ສະແດງທຳ. ພວກຄິດວ່າ ໂອ້ຍ ທຳນີ້ເລິກເຊິ່ງແທ້ ການໄຈ້ແຍກລະອຽດແບບນີ້ເລິກເຊິ່ງແທ້ເນາະ, ຂ້ອຍຈະບໍ່ສະແດງທຳດີກວ່າ. ເປັນເຫດເປັນປັດໄຈໃຫ້ທ້າວມະຫາພົມມາອາລາທະນາໃຫ້ພະພຸດທະເຈົ້າສອນທຳທໍ້ຂະນ້ອຍ. ຄັນພະອົງບໍ່ສອນທຳນີ້ ສັດຜູ້ມີທຸລີຄືກິເລດໃນດວງຕານ້ອຍນີ້ນະ ເສື່ອມເດ້ຂະນ້ອຍ. ຄົນທີ່ມີກິເລດໃນດວງຕານ້ອຍກໍມີຢູ່, ພະອົງຈົ່ງສະແດງທຳເຖີດ, ພະອົງຈົ່ງຄ່ອຍສະແດງທຳ, ເພາະມັນເຂົ້າໃຈຍາກ. ເວົ້ານີ້ເວົ້າງ່າຍໆ ເວົ້ານຳກັນນີ້ເນາະ, ອັນນີ້ເປັນຮູບເດີ, ອັນນີ້ເປັນເວທະນາ, ອັນນີ້ເປັນສັນຍາ, ເປັນສັງຂານ, ເປັນວິນຍານ. ເຂົາຮ້າຍໜ້ອຍດຽວ ເປັນໃດແມ່ສອນ? ມາບໍ່ ຮູບ ເວທະນາ ສັນຍາ ສັງຂານ ວິນຍານ? ມາບໍ່ ເຂົາຮ້າຍໜ້ອຍໜຶ່ງ ປຶດຂຶ້ນລະ ໜ້າແດງກຶ້ມຂຶ້ນເລີຍແມ່ນບໍ່? ບໍ່ມາແລ້ວ ຂັນຫ້ານັ້ນບໍ່ມາແລ້ວ. ເຈົ້າ ເຂົາ ຂ້ອຍ ມາ ມັນກະທຸກເນາະ. ພະສຳມາສຳພຸດທະເຈົ້າເລີຍພະຍາຍາມມາບອກມາສອນເຮົາ, ຢາກໃຫ້ເຮົາເຫັນ ເຫັນວ່າມັນເປັນພຽງຂັນຫ້າ, ເປັນພຽງຮູບ, ເປັນພຽງນາມ, ດຽວນີ້ເປັນພຽງຮ່າງກາຍ ແລະ ຈິດໃຈ. ຄັນເຫັນແບບນີ້ໄດ້ ເຈົ້າຈະເຊົາທຸກ. ແຕ່ວ່າການຈະເຫັນແບບນີ້ໄດ້ ບໍ່ແມ່ນຄົນມີກິເລດຫຼາຍຈະເຫັນ. ພະອົງກໍເລີຍກ່ອມເກົາດ້ວຍອະນຸປຸບພີກະຖາ. ເຫັນບໍ່ ພະສູດແຕ່ລະສູດເນາະ, ເວລາເພິ່ນມັກເວົ້າກໍຈະເວົ້າອະນຸປຸບພີກະຖາ, ສະແດງຄາຖາໄປຕາມລຳດັບ. ເລື່ອງທານແດ່, ເລື່ອງສິນແດ່, ອານິສົງຂອງທານ ແລະ ສິນເປັນເຫດໃຫ້ເຂົ້າເຖິງສະຫວັນແດ່, ເວົ້າເລື່ອງຂອງຄວາມສຸກໃນສະຫວັນແບບນີ້ແບບນັ້ນແດ່, ແລ້ວກໍເວົ້າເລື່ອງໂທດຄວາມຕ່ຳຊາມຂອງມັນວ່າ ເຖິງແມ່ນຈະມີກາມະຄຸນບໍລິໂພກຫຼາຍປານໃດກໍຕາມແຕ່ ສຸດທ້າຍແລ້ວກໍເສື່ອມໄປ, ສິ້ນໄປ, ປ່ຽນແປງໄປເປັນທຳມະດາ. ສະແດງອານິສົງຂອງການອອກຈາກກາມວ່າມັນບໍ່ທຸກ, ມັນເຊົາທຸກ. ແລະກໍຈຶ່ງຄ່ອຍຕັດອະລິຍະສັດສີ່ພາຍຫຼັງ ໃຫ້ເຫັນໂດຍຄວາມບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ເຫັນເປັນພຽງຮູບ, ເປັນພຽງນາມ, ກໍພົ້ນຈາກທຸກໄປໄດ້. ແນວນີ້ ສະນັ້ນ ຫາກວ່າເຮົາເຫັນແບບນີ້ຂຶ້ນມາຕອນໃດ, ການຍິນດີພໍໃຈໃນທຳມັນກໍຈະມາ. ແຮ່ງຍິນດີພໍໃຈໃນທຳ, ແຮ່ງຄົ້ນຄິດພິຈາລະນາທຳຢູ່ດຸໆ, ການເຫັນວ່າມັນເປັນພຽງຂັນຫ້າ, ເປັນພຽງຮູບ, ເປັນພຽງນາມ, ມັນກໍແຮ່ງປາກົດດຸອີກ. ແຮ່ງມັນປາກົດດຸກໍແຮ່ງຍິນດີພໍໃຈໃນທຳ, ແຮ່ງພໍດີພໍໃຈໃນທຳກໍແຮ່ງເຮັດໃຫ້ປາກົດຂຶ້ນອີກ. ມັນເກື້ອກູນຕໍ່ກັນຫັ້ນນະ. ຄັນເຮົາຍິນດີໃນທຳກໍຈະຈະເລີນ, ສ້າງທຳມື້ໃດກໍເສື່ອມໂລດແຫຼະ. ກຸສົນກໍຫາຍເບື້ອງຕົ້ນ, ກຸສົນຫາຍ. ແມ່ນຫຍັງເກີດຂຶ້ນ? ອະກຸສົນ, ອະກຸສົນຄອບງຳແລ້ວກໍທຸກ. ປະສົງຄວາມສຸກ, ປະສົງຄວາມຈະເລີນ, ກໍຢ່າຖິ້ມທຳ. ຕ້ອງອາໄສທຳເຂົ້າມາ. ຄັນມີທຳເຂົ້າມາໃນໃຈແລ້ວ, ຍິນດີພໍໃຈໃນທຳຢູ່ເນືອງໆແລ້ວ, ເຖິງຈະບໍ່ໄດ້ມັ່ງຄັ່ງລ່ຳລວຍ, ເຖິງຈະບໍ່ໄດ້ມີຍົດຖາບັນດາສັກ, ເຖິງຈະຍັງມີສຸຂະພາບພະລານາໄມບໍ່ດີຢູ່, ແຕ່ກໍຈະທຸກໜ້ອຍລົງ. ຕົງກັນຂ້າມ, ຖ້າຫາກວ່າເຮົາບໍ່ມີທຳມະແລ້ວ, ເຖິງເຮົາຈະມັ່ງຄັ່ງລ່ຳລວຍປານໃດກໍຍັງທຸກ, ມີຍົດຖາບັນດາສັກສູງສົ່ງປານໃດກໍຍັງທຸກ, ມີສຸຂະພາບພະລານາໄມດີປານໃດກໍຍັງທຸກຢູ່. ນະ ທຳມະຈຶ່ງເປັນສິ່ງທີ່ສຳຄັນ ຍາດໂຍມເອີຍ. ໂດຍສະເພາະທຳມະຂັ້ນສູງ ກໍຄືທຳມະທີ່ນຳໄປປະພຶດປະຕິບັດໃຫ້ເຫັນ ເປັນພຽງຮູບເປັນພຽງນາມທີ່ເຮົາເວົ້າກັນນີ້ແຫຼະ ເອີ້ນວ່າປັນຍາ. ການຈະເລີນປັນຍານີ້ນະ ມັນເປັນສິ່ງທີ່ຄວນເຮັດເນາະ. ຄັນເຫັນແບບນີ້ຢູ່ເລື້ອຍໆເນີ້ຍ ມັນຈະເບື່ອໜ່າຍຄາຍກຳໜັດ ແລະ ມັນຈະຢາກອອກຈາກມັນ, ມັນຈະຢາກອອກຈາກມັນ. ຄັນວ່າປັນຍາມັນເກີດຂຶ້ນ ມັນສະແດງໃຫ້ເຫັນແລ້ວວ່າມັນເປັນທຸກນະ, ພວກນີ້ນະ ມັນບໍ່ທ່ຽງນະ, ມັນປ່ຽນແປງນະ ແລະ ມັນຕ້ອງແຕກດັບທຳລາຍນະ, ມັນເປັນເຫດໃຫ້ເຮົາສ້າງຄວາມຊົ່ວນານາປະການ ອັນເປັນເຫດໃຫ້ຮັບທຸກໃນອະນາຄົດນະ. ເຫັນແບບນີ້ຢູ່ເລື້ອຍໆ ເລື້ອຍໆ ເລື້ອຍໆ ນີ້ນະ ມັນກໍຄາຍລົງ ຄາຍລົງຕາມລຳດັບ, ທຸກກໍໜ້ອຍລົງ. ເພາະສະນັ້ນເນາະ ພວກເຮົາກໍໃຫ້ນຳໄປພິຈາລະນາກັນແລ້ວກັນວ່າ ຊີວິດຈິດໃຈຮ່າງກາຍທັງໝົດທັງມວນເນີ້ຍ ມັນບໍ່ແມ່ນເຮົາ ບໍ່ແມ່ນຂອງເຮົາ. ຄັນເຫັນແນວນີ້ໄດ້ເນືອງໆ ເຫັນແນວນີ້ໄດ້ເນືອງໆ ທຸກກໍຈະໜ້ອຍລົງ, ກິເລດຕັນຫາໜ້ອຍລົງ, ເບົາບາດນີ້ ເບົາເນາະ. ເອົາລະເນາະ, ມື້ນີ້ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼວງຫຼາຍ ເນື່ອງຈາກວ່າຕ້ອງຍ່າງຕໍ່ເດ້ນີ້, ຍ່າງຕໍ່ເຂົ້າວັດໂພທິຍາຣາມ, ຍ່າງຕໍ່. ເຈົ້າພາບເພິ່ນບອກວ່າປະມານ 500 ແມັດ, ອາຈານແທກມາແລ້ວ ບໍ່ແມ່ນ ຫ້າເທົ່າໂຕ ປະມານ 2 ຫຼັກປາຍ 3 ຫຼັກ. ກະພໍດີຍ່າງ, ອາຈານເວດເພິ່ນກໍບໍ່ໄດ້ຍ່າງມື້ເຊົ້ານີ້, ໃຫ້ເພິ່ນມາຍ່າງຕອນບ່າຍເຂົ້າໄປ. ມື້ນີ້ໄດ້ເຂົ້າມາຮັບທານນ້ຳປານະ ຈາກຄອບຄົວຂອງພໍ່ອອກມານ ແມ່ອອກປານ ພ້ອມດ້ວຍຍາດມິດສະຫາຍ. ກະບໍ່ມີອີ່ຫຍັງເນາະ, ກະມີແຕ່ທຳມະເລັກນ້ອຍນີ້ແຫຼະ ມາເວົ້າສູ່ກັນຟັງ. ຢາກໃຫ້ເຫັນໂທດ, ເຫັນໂທດຂອງຮ່າງກາຍ, ຂອງຈິດໃຈ, ຂອງຮູບ, ຂອງນາມນີ້ດຸໆ ວ່າມັນເປັນສິ່ງທີ່ມີຄວາມແປປວນ ແລະ ມັນນຳທຸກມາໃຫ້ເຮົາ. ເກີດມາຊາດໃດໆ ມັນກໍມີແບບນີ້ແຫຼະ ແລະ ມັນກໍຈະນຳທຸກມາໃຫ້ແບບເກົ່ານີ້ແຫຼະ ຢູ່ເລື້ອຍໆໄປ. ມື້ໃດທີ່ເຮົາອອກຈາກບາດໄດ້ກໍຈະປະສົບສຸກ. ກໍຂໍຈົບການກ່າວທຳຖານລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳ. ຂໍໃຫ້ບຸນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ເຮົາທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ.